ລ່າສຸດເຂື່ອນນ້ຳງຽບ 2 ໄດ້ແຕກເປັນທີ່ຮຽບຮ້ອຍ, ເຊິ່ງວ່າໄດ້ສ້າງຄວາມເສຍຫາຍຢ່າງຫຼວງຫຼາຍໃຫ້ກັບພໍ່ແມ່ປະຊາຊົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະເວົ້າເຖິງຜົນກະທົບຈາກໄພພິບັດທຳມະຊາດທີ່ວ່າມັນເກີດຂຶ້ນ, ເຊິ່ງວ່າໃນປີນີ້ເຮົາກໍຕ້ອງຍອມຮັບເລີຍວ່າມີພາຍຸຫຼາຍລູກແຮງທີ່ວ່າພັດຜ່ານເຂົ້າມາ ເຮັດໃຫ້ຫຼາຍໆປະເທດກໍໄດ້ຮັບຜົນກະທົບ, ບໍ່ວ່າຈະເປັນລາວ, ໄທ, ຫວຽດນາມ ທີ່ວ່າໄດ້ຮັບຜົນກະທົບຈາກໄພພິບັດທຳມະຊາດ ກໍຖືວ່າໄດ້ຮັບຄວາມເສຍຫາຍຢ່າງມະຫາສານ. ຢ່າງເຊັ່ນໃນຊ່ວງນີ້ທີ່ວ່າຢູ່ໃນລາວເນາະ ກໍໄດ້ຮັບຜົນກະທົບຈາກພາຍຸທີ່ມີຊື່ວ່າບົວລອຍ ທີ່ວ່າໄດ້ພັດຜ່ານເຂົ້າມາ ກໍຄືວ່າມີລະດັບນ້ຳທີ່ເພີ່ມສູງຂຶ້ນຢ່າງຕໍ່ເນື່ອງ ແລະ ສິ່ງທີ່ໜ້າສົນໃຈກໍຄືວ່າເມື່ອມີລະດັບນ້ຳເພີ່ມຂຶ້ນເນາະ ແຕ່ລະເຂື່ອນກໍໄດ້ມີການປ່ອຍນ້ຳອອກຈາກເຂື່ອນ ແລະ ມີບາງເຂື່ອນກໍໄດ້ແຕກ ຢ່າງເຊັ່ນເຂື່ອນນ້ຳງຽບ 2 ທີ່ວ່າແຕກເນາະ ກໍໄດ້ມີມວນນ້ຳມະຫາສານໄຫຼລົງສູ່ບ້ານເຮືອນພໍ່ແມ່ປະຊາຊົນທີ່ວ່າຢູ່ເຂດລຸ່ມເຂື່ອນ ກໍໄດ້ຮັບຜົນກະທົບຢ່າງຫຼວງຫຼາຍເນາະທ່ານຜູ້ຊົມ. ນອກຈາກເຂື່ອນນ້ຳງຽບທີ່ວ່າໄດ້ແຕກໄປແລ້ວ ກໍຍັງມີອີກເຂື່ອນອື່ນໆທີ່ວ່າໄດ້ປ່ອຍນ້ຳອອກມາ ບໍ່ວ່າຈະເປັນເຂື່ອນນ້ຳງື່ມ, ເຂື່ອນນ້ຳລິກ. ເຂື່ອນນ້ຳລິກກໍຄືວ່າເປັນເຂື່ອນນ້ຳທີ່ເປັນນ້ຳລິກທີ່ວ່າຢູ່ເມືອງເຟືອງເນາະທ່ານຜູ້ຊົມ. ເຮືອນແພເມືອງເຟືອງຕ່າງໆ ກໍໄດ້ຮັບຜົນກະທົບຢ່າງຫຼວງຫຼາຍເນາະ, ໂດຍສະເພາະແມ່ນຄົນທີ່ຈະໄປທ່ຽວເມືອງເຟືອງທາງວັງວຽງທາງນີ້ ເຮົາກໍຄວນສຶກສາເອົາໄວ້ກ່ອນ ເພາະວ່າລະດັບນ້ຳລິກເພີ່ມຂຶ້ນສູງ ເຮັດໃຫ້ເຮືອນແພບາງບ່ອນເນາະ ກໍໄດ້ໄຫຼໄປຕາມລະດັບນ້ຳ ໄຫຼໄປຕາມແມ່ນ້ຳ ເຊິ່ງວ່າໄດ້ສ້າງຄວາມເສຍຫາຍ. ແລະ ນອກຈາກນັ້ນກໍຍັງມີແຂວງໄຊສົມບູນທີ່ວ່າໄດ້ຮັບຜົນກະທົບ ຢ່າງເຊັ່ນ ເມືອງລອງຊານ, ເມືອງອະນຸວົງ ທີ່ວ່າໄດ້ຮັບຜົນກະທົບ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າເປັນຫ່ວງເນາະ ແລະ ກໍໄດ້ສ້າງຄວາມເສຍຫາຍຊ້ຳຊ້ອນໃຫ້ກັບພໍ່ແມ່ປະຊາຊົນ ເພາະວ່າໃນປີນີ້ເກີດນ້ຳຖ້ວມໃຫຍ່ນະຫຼາຍຄັ້ງ ເຮັດໃຫ້ເຄື່ອງປູກຂອງຝັງ ຫຼືວ່າສັດສາວາສິ່ງຕ່າງໆ ຫຼືວ່າເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນ ໄດ້ຮັບຜົນກະທົບ ໄດ້ຮັບຄວາມເສຍຫາຍຢ່າງຫຼວງຫຼາຍ. ແຕ່ແນວໃດກໍຕາມ ກໍຂໍເປັນກຳລັງໃຈໃຫ້ກັບພໍ່ແມ່ປະຊາຊົນທີ່ວ່າໄດ້ຮັບຜົນກະທົບຈາກໄພພິບັດທຳມະຊາດເນາະ, ຈົ່ງສູ້ໆຕໍ່ໄປ. ເຊິ່ງວ່າກ່ອນອື່ນ ຂ້າພະເຈົ້າຈະປະມວນພາບເຫດການທີ່ວ່າໄດ້ຮັບຜົນກະທົບມາຝາກທ່ານຜູ້ຊົມ, ບໍ່ວ່າຈະເປັນການປ່ອຍນ້ຳຈາກເຂື່ອນ, ວ່າຈະເປັນນ້ຳລິກ, ນ້ຳງື່ມ ຫຼືວ່ານ້ຳງຽບ 2 ທີ່ວ່າໄດ້ແຕກອອກໄປ. ແລະ ນອກຈາກນັ້ນ ຂ້າພະເຈົ້າກໍຈະປະມວນພາບເຫດການທີ່ວ່າມີອ້າຍນ້ອງທະຫານ, ຕຳຫຼວດ ທີ່ວ່າໄດ້ໄປຊ່ວຍພໍ່ແມ່ປະຊາຊົນທີ່ວ່າໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້ເນາະ. ດຽວກ່ອນອື່ນເຮົາໄປເບິ່ງພາບເຫດການນຳກັນກ່ອນ. ເຂື່ອນນ້ຳງຽບ 1 ປ່ອຍນ້ຳສຸກເສີນ ເຮັດໃຫ້ມວນນ້ຳມະຫາສານໄຫຼຖ້ວມບ້ານລຸ່ມເຂື່ອນໃນແຂວງບໍລິຄຳໄຊ. ເກີດເຫດນ້ຳຖ້ວມກະທັນຫັນກາງດຶກ ຫຼັງຈາກເຂື່ອນໄຟຟ້ານ້ຳງຽບ 1 ຕ້ອງຕັດສິນໃຈປ່ອຍນ້ຳສຸກເສີນ. ໂດຍເພຈຂ່າວ Bolikhamsai Province ລາຍງານວ່າ ເຫດການເກີດຂຶ້ນເມື່ອເວລາປະມານ 1 ໂມງຕອນດຶກຂອງວັນທີ 30 ກັນຍາ, ໂດຍປະຕູລະບາຍນ້ຳຂອງເຂື່ອນນ້ຳງຽບ 1 ໄດ້ເປີດອອກພ້ອມກັນຫຼາຍບານ, ເຮັດໃຫ້ມວນນ້ຳປະລິມານມະຫາສານໄຫຼລົ້ນຖ້ວມບ້ານຫາດຍືນ ແລະ ບ້ານທ່າເຮືອ. ຂໍ້ມູນລ່າສຸດເມື່ອເຊົ້ານີ້, ລະດັບນ້ຳໃນອ່າງເກັບນ້ຳຂອງເຂື່ອນຢູ່ທີ່ 319.88 ແມັດ, ໃນຂະນະທີ່ລະດັບເກັບສູງສຸດແມ່ນ 320 ແມັດ. ຂະນະທີ່ປະລິມານນ້ຳທີ່ໄຫຼເຂົ້າເຂື່ອນມີຫຼາຍເຖິງ 2,900 ແມັດກ້ອນຕໍ່ວິນາທີ, ເຮັດໃຫ້ເຂື່ອນບໍ່ມີທາງເລືອກ ນອກຈາກຕ້ອງປ່ອຍນ້ຳອອກມາເພື່ອຮັກສາຄວາມໝັ້ນຄົງ ແລະ ຄວາມປອດໄພຂອງໂຕເຂື່ອນ ແລະ ຍັງຈຳເປັນລະບາຍນ້ຳຕໍ່ ເພື່ອກຽມຮັບມືກັບປະລິມານນ້ຳທີ່ເພີ່ມຂຶ້ນ. ເຈົ້າໜ້າທີ່ກຳລັງປັບປ່ຽນປະລິມານການປ່ອຍນ້ຳຕາມສະຖານະການ. ທາງຂ້າມໝົດແລ້ວ ມາບໍ່ໄດ້ແລ້ວ. ນີ້ແມ່ນໄປຊຽງຂວາງເດີ ດຽວນີ້ໄປວຽງຈັນ ແຂວງໄຊສົມບູນເລີນີ້ນະ. ອີ່ຕົນເຮືອນນັ້ນຢູ່ພຽງຕານະເນາະ ຍັງບໍ່ທັນໄດ້ຂຶ້ນຊ້ຳ ຫຼັງຕໍ່ໜ້າໂຮງໝໍເດ້ ແຍ່ງລົງເລີຍ ເຮືອນທ້າວທອງນະ. ແລະ ທີ່ຜ່ານໄປກໍຈະເປັນພາບເຫດການທີ່ວ່າໄດ້ຮັບຜົນກະທົບຈາກໄພພິບັດທຳມະຊາດໃນຄັ້ງນີ້. ເຊິ່ງວ່າກ່ອນອື່ນກໍຕ້ອງຂໍຂອບໃຈແຫຼ່ງຂ່າວຕ່າງໆ ທີ່ວ່າຂ້າພະເຈົ້າໄດ້ລວບລວມມາເນາະ ແລະ ໃນຄັ້ງນີ້ເຮົາກໍຕ້ອງຍອມຮັບເລີຍວ່າ ປະຊາຊົນໄດ້ຮັບຜົນກະທົບຢ່າງຫຼວງຫຼາຍ, ແຕ່ມັນກໍຍັງມີຂໍ້ດີທີ່ວ່າພໍ່ແມ່ປະຊາຊົນ ຫຼືວ່າປະຊາຊົນລາວນີ້ບໍ່ຖິ້ມກັນເນາະ, ກໍຄືວ່າຍັງມີອ້າຍນ້ອງທະຫານ, ຕຳຫຼວດ ຫຼືວ່າການນຳຕ່າງໆ, ການນຳຂັ້ນເມືອງ ໄດ້ລົງພື້ນທີ່ຕົວຈິງເນາະ ລົງພື້ນທີ່ຕົວຈິງໄປຊ່ວຍເຫຼືອພໍ່ແມ່ປະຊາຊົນທີ່ວ່າໄດ້ຮັບຜົນກະທົບ ຢ່າງເຊັ່ນແຂວງໄຊສົມບູນທີ່ເນາະ ທີ່ວ່າມີການນຳຕ່າງໆ ຫຼືວ່າອ້າຍນ້ອງທະຫານຕຳຫຼວດໄດ້ລົງໄປຊ່ວຍເຫຼືອພໍ່ແມ່ປະຊາຊົນທີ່ວ່າໄດ້ຮັບຜົນກະທົບ. ເຊິ່ງໃນປີນີ້ກໍຕ້ອງຍອມຮັບເລີຍວ່າ ປະຊາຊົນໃນຫຼາຍພາກພື້ນຂອງລາວ ບໍ່ວ່າຈະຢູ່ໃນພາກເໜືອ, ພາກກາງ, ພາກໃຕ້ ກໍໄດ້ຮັບຜົນກະທົບກັນຢ່າງຫຼວງຫຼາຍ. ແຕ່ແນວໃດກໍຕາມ ກໍຂໍເປັນກຳລັງໃຈໃຫ້ກັບອ້າຍນ້ອງທະຫານ ແລະ ກັບພໍ່ແມ່ປະຊາຊົນເນາະ ຈົ່ງສູ້ໆກັນຕໍ່ໄປ. ເຊິ່ງວ່າໃນປັດຈຸບັນນີ້ເນາະ ສຳລັບຄົນໃດທີ່ຈະເຂົ້າມາທ່ຽວລາວ ກໍຕ້ອງສຶກສາໃຫ້ມັນດີໆກ່ອນ ເພາະວ່າເສັ້ນທາງລະຫວ່າງເມືອງຫາເມືອງ, ແຂວງຫາແຂວງ ໃນບາງແຂວງກໍຄືວ່າຍັງໄປບໍ່ໄດ້ເນາະທ່ານຜູ້ຊົມ. ສຳລັບຄົນໃດທີ່ຈະເດີນທາງກໍຄວນສຶກສາໃຫ້ມັນດີກ່ອນ ແລະ ສຳລັບຄົນໃດທີ່ຈະເດີນທາງອອກໄປທ່ຽວເມືອງເຟືອງ ຫຼືວ່າວັງວຽງຕ່າງໆ ກໍຄວນສຶກສາໃຫ້ມັນດີກ່ອນ ເພາະວ່າໃນຊ່ວງນີ້ເນາະ ກໍຄືວ່າມີຫຼາຍໆເມືອງ ຫຼາຍໆບ້ານທີ່ວ່າໄດ້ຮັບຜົນກະທົບຈາກການປ່ອຍເຂື່ອນ. ພາຍຸເຂົ້າມາເທື່ອໃດ ຫຼາຍຄົນກໍຕ້ອງທຳໃຈ ຢ່າງເຊັ່ນປະຊາຊົນທີ່ວ່າຢູ່ລຸ່ມເຂື່ອນເນາະ ຢູ່ລຸ່ມເຂື່ອນນີ້ກໍຕ້ອງກຽມພ້ອມຮັບມືຕະຫຼອດເວລາ ເພາະວ່າເຮົາບໍ່ຮູ້ວ່າເຂົາຈະປ່ອຍເຂື່ອນໃນຕອນໃດ. ແຕ່ແນວໃດກໍຕາມ ກໍຢາກໃຫ້ປະຊາຊົນທີ່ວ່າຢູ່ລຸ່ມເຂື່ອນ ຫຼືວ່າປະຊາຊົນທີ່ວ່າຢູ່ໃກ້ແມ່ນ້ຳໃຫຍ່ ໃຫ້ມີສະຕິລະມັດລະວັງໂຕເອົາໄວ້ ເກັບເຄື່ອງຂອງມີຄ່າໄວ້ທີ່ສູງ ແລະ ຈັ່ງໃດກໍຕາມ ກໍຂໍເປັນກຳລັງໃຈໃຫ້ປະຊາຊົນທີ່ວ່າໄດ້ຮັບຜົນກະທົບຈາກໄພພິບັດທຳມະຊາດໃນຄັ້ງນີ້ ຜ່ານໄປໂດຍໄວເນາະ ໃຫ້ທຸກຄົນປອດໄພ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່ ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.